ສະຖານທີ່ນີ້ເປັນບ່ອນສະຖານທີ່ທີ່ແບ່ງພະບໍລົມສາລີລິກະທາດຂອງພະສຳມາສຳພຸດທະເຈົ້າ ຫຼັງຈາກທີ່ໄດ້ຖວາຍພະເພີງແລ້ວ ພວກກະສັດຕ່າງເມືອງຕ່າງໆນີ້ກະຕ່າງກະຢາກຈະໄດ້ພະບໍລົມສາລີລິກະທາດ ຢາກຈະໄດ້ສ່ວນແບ່ງເນາະ ແຕ່ວ່າກະສັດແຄວ້ນມັນລະ ພວກມັນລະກະສັດນີ້ ເມືອງກຸສິນາລານີ້ບອກວ່າບໍ່ໃຫ້ ເພາະວ່າພະສຳມາສຳພຸດທະເຈົ້າມາປະລິນິບພານຢູ່ທີ່ເມືອງຂອງເຮົາ ເພາະສະນັ້ນຈະບໍ່ໃຫ້ໃຜ. ພໍບໍ່ໃຫ້ ກະສັດຕ່າງເມືອງຄັນບໍ່ໃຫ້ກະຊິລົບນະ ກະຍົກທັບມາທັງແປດເມືອງ ເມືອງເວສາລີທີ່ເຮົາຜ່ານມາ ເມືອງກະບິນລະພັດພຸ້ນ ບ້ານເກີດຂອງພະສຳມາສຳພຸດທະເຈົ້າ ເມືອງໂກລິຍະກະມາ ເມືອງລາຊະຄືກະມາ ກະພາກັນຍົກທັບມາເນາະ ຍົກທັບມາແລ້ວກະອ້ອມຮອບເມືອງກຸສິນາລານີ້ ຄັນບໍ່ໃຫ້ນີ້ກະຊິສູ້ລົບເອົາ. ບາດທີນີ້ ໂທນະພາມຜູ້ທີ່ເຄີຍເປັນອາຈານຂອງພວກກະສັດເຫຼົ່ານີ້ ກະເລີຍໄດ້ຂຶ້ນໄປເທິງກຳແພງເມືອງ ແລ້ວກະເຈລະຈາວ່າ ທ່ານທັງຫຼາຍ ຄັນແມ່ນພະສຳມາສຳພຸດທະເຈົ້າຍັງພະຊົນມາຍຸຢູ່ນີ້ ພະອົງກະບໍ່ໄດ້ຕ້ອງການແບບນີ້ ພະອົງບໍ່ໄດ້ຕ້ອງການຄວາມວຸ່ນວາຍ ບໍ່ໄດ້ຕ້ອງການສູ້ຮົບເລີຍ ພະອົງຕ້ອງການຄວາມສະຫງົບ ແລ້ວກະບໍ່ຕ້ອງການໃຫ້ເກີດອັນຕະລາຍ ເກີດຄວາມພິນາດຊິບຫາຍ. ກະເລີຍໄດ້ເຈລະຈາກັນ ແບ່ງພະບໍລົມສາລີລິກະທາດ ກະແບ່ງຢູ່ໃສ ກະພາກັນມາແບ່ງຢູ່ນີ້ເນາະ ແບ່ງໃຫ້ທັງແປດເມືອງມາແບ່ງຢູ່ນີ້ ໂດຍໂທນະພາມນີ້ເປັນຜູ້ຈັດແຈງ ເປັນຜູ້ແບ່ງໃຫ້ນະ. ແປດເມືອງມີເມືອງໃດແດ່? ເມືອງກະສັດລິດສະວີ ເມືອງເວສາລີ ກະສັດສາກະຍະ ເມືອງກະບິນລະພັດ ຢູ່ເນປານ ໝ່ອງເມືອງເກີດຂອງພະສຳມາສຳພຸດທະເຈົ້າທີ່ເຮົາຈະໄດ້ໄປ ເມືອງທຸລິຍະ ເມືອງອັນລະກະປະນະ ເມືອງໂກລິຍະ ລາມະຄາມ ກະເປັນວ່າເມືອງເກີດຂອງພະມານດາຂອງພະສຳມາສຳພຸດທະເຈົ້າ. ເມືອງໂກລິຍະກັບເມືອງກະບິນລະພັດນີ້ກໍຈະຄູ່ກັນນະ ແລະກະພວກມະຫາພາມເມືອງເວທະທິປະກະ ແລະກະມັນລະກະສັດແຫ່ງເມືອງປາວາ ທີ່ເຮົາຜ່ານມາກ່ອນທີ່ຈະມາຮອດເມືອງກຸສິນາລາ ແລະກະພະເຈົ້າອາຊາດສັດຕູເມືອງລາຊະຄືທີ່ເຮົາໄດ້ຜ່ານມາແລ້ວ ແລະກະມັນລະກະສັດແຫ່ງເມືອງກຸສິນາລານີ້ນະ. ບາດທີນີ້ກໍຈະມີພວກກະສັດໂມລິຍະເມືອງປິບພະລິວັນ ອັນນີ້ມານຳຫຼັງໝູ່ ເຂົາແບ່ງແລ້ວມາຕາມຫຼັງໝູ່ ມາຕາມຫຼັງໝູ່ກໍເລີຍໄດ້ຕັ້ງແຕ່ເທົ້າທ່ານ ເພາະວ່າພະບໍລົມສາລີລິກະທາດເຂົາແບ່ງກັນແລ້ວ ເພິ່ນມາຊ້າ ກໍເລີຍໄດ້ເທົ້າທ່ານໄປ. ສ່ວນໂທນະພາມນີ້ໄດ້ທະນານທີ່ຕັກຕວງພະທາດ ທະນານກໍຈະຕັກຕວງພະທາດນີ້ກໍໃຊ້ທະນານຕັກຕວງນະ ສ່ວນໂທນະພາມນີ້ກໍໄດ້. ແລ້ວໃນຊ່ວງແບ່ງກັນນີ້ນະ ໂທນະພາມນີ້ກໍຫຼອຍເນາະ ຫຼອຍເອົາພະຂຽວແກ້ວນີ້ຍັດໃສ່ມວຍຜົມຢູ່ທາງເທິງ ຫຼອຍວ່າຊິຫຼອຍເອົາ ແຕ່ວ່າເທວະດາມາເອົາໄປ ກໍເລີຍໄປປະດິດສະຖານໄວ້ຢູ່ທີ່ພະເກດແກ້ວຈຸລາມະນີສະຫວັນຊັ້ນດາວະດຶງ. ໂທນະພາມນະວ່າຊິເອົາເດ້ເນາະ ຫຼອຍເອົາ ແຕ່ວ່າເທວະດາກໍເລີຍມາເອົາ ມາເອົາໄປນະ ກໍເລີຍບໍ່ໄດ້ ກໍໄດ້ຕັ້ງແຕ່ ໄດ້ແຕ່ທະນານຕັກຕວງເອົາ ທະນານຕັກຕວງເອົາ. ໂອເຄ ອັນລຽບຮ້ອຍ ບໍ່ຕ້ອງຫ່ວງ ດຽວເອົາລົງໃຫ້ຟັງທີຫຼັງ. ກໍຖືວ່າບ່ອນນີ້ນີ້ເປັນບ່ອນທີ່ພາກັນມາແບ່ງຢູ່ບ່ອນນີ້ ປະລິນິບພານຢູ່ບ່ອນໜຶ່ງ ຖວາຍພະເພີງຢູ່ບ່ອນໜຶ່ງ ແບ່ງພະບໍລົມສາລີລິກະທາດຢູ່ບ່ອນໜຶ່ງ. ຖືວ່າສາມບ່ອນນີ້ທີ່ເປັນບ່ອນສຳຄັນຢູ່ໃນເມືອງກຸສິນາລາ ທີ່ເຮົາທ່ານທັງຫຼາຍທີ່ໄດ້ນັກສະແຫວງບຸນມາກໍຕ້ອງໄດ້ມາເບິ່ງມາເຫັນ. ເວລາເຮົາໄປຟັງວ່າ ໂອ້ ເພິ່ນແບ່ງພະບໍລົມສາລີລິກະທາດບ່ອນໃດນໍ ພໍເຮົາໄປຟັງ ໂອ້ຍ ເຮົາໄປມາແລ້ວ ເຮົາເຫັນແລ້ວ ໄດ້ເຫັນແລ້ວ ມາເຫັນກັບຕາແລ້ວຊີ້ເນາະ. ກໍເອົາ ອັນນີ້ເລື່ອງລາວກໍມີສ່ຳນີ້ລະເນາະ. ຕໍ່ໄປກໍພາກັນຖ່າຍຮູບລວມກັນ ຖ່າຍຮູບລວມກັນ ແລ້ວກໍຂຶ້ນລົດໄປ.